ວຽກມື້ນີ້ກະຊິເອົາໄຄເດີເນາະຊຸມເຈົ້າ. ມື້ນີ້ຫັ້ນປູກຜັກກະຫຼ່ຳ ແຕ່ລະມື້ເຮັດວຽກກະບໍ່ໄດ້ຄືກັນເນາະ ແຕ່ວ່າບາງມື້ຫັ້ນໄດ້ເຮັດມັນເນາະ ສົມມຸດວ່າມັນດ່າງຊີ້ກະໄດ້ເຮັດສີ່ຫ້າມື້ລຽນ ແຕ່ວ່າມື້ນີ້ຫັ້ນຫົວໜ້າຫັ້ນພາມາປູກກະຫຼ່ຳຊຸມເຈົ້າ. ລະຂ້ອຍຫັ້ນກະຕອນນີ້ກຳລັງຢາຍກະຫຼ່ຳຢູ່ເພື່ອໃຫ້ເຂົາເຈົ້າປູກເນາະ. ນີ້ສວນບັກກວ້າງໆຊຸມເຈົ້າ ຄູມັນຈົນສຸດສາຍຕາເນາະ. ຂ້ອຍຢາຍໄປເມື່ອຍລະຂ້ອຍກະມານັ່ງພັກ ແລະຕອນນີ້ກະເຖິງຄິວຕອນທີ່ຂ້ອຍກຳລັງປູກຊຸມເຈົ້າ. ຂ້ອຍຫັ້ນນະເປັນມືໃໝ່ເດີ ຂ້ອຍກະຫາກະຊິໄດ້ປູກສອງເທື່ອນີ້ແຫຼະ ຜັກກະຫຼ່ຳນີ້ນະເນາະ. ມາຢູ່ເກົາຫຼີໄດ້ 2 ເດືອນປາຍ ເກືອບຊິເຂົ້າສາມລະ ຫາກະຊິໄດ້ປູກຜັກກະຫຼ່ຳເປັນເທື່ອທີສອງຊຸມເຈົ້າ. ກະຄ່ອຍໆເຮັດໄປເນາະ ເຮັດໄວຄືເພິ່ນບໍ່ເປັນເດ້ ຊັ້ນກະໄດ້ຄ່ອຍເຮັດ. ອັນໃດທີ່ເຮົາເຮັດບໍ່ຖະໜັດ ເຮົາກະຄ່ອຍເຮັດເນາະ ຄັນໄປເຮັດໄວລະມັນບໍ່ລະອຽດ ເພິ່ນກະຮ້າຍໄດ໋. ຕອນນີ້ກະປູກລຽບຮ້ອຍແລ້ວ ນີ້ກຳລັງຊິໄດ້ກະເບິ່ງສວນກວ້າງແທ້ກວ້າງວ່າ ທຸກຄົນກະຄືພ້ອມໜ້າພ້ອມຕາກັນ ແບບຟ້າກະລົມເຢັນ ແຕ່ວ່າບໍ່ໄດ້ຮ້ອນ ລະກະບໍ່ໄດ້ໜາວນະ ມັນເຢັນໆ ອາກາດພໍດີຢູ່ນີ້. ຫຼັງຈາກທີ່ປູກກະຫຼ່ຳລຽບຮ້ອຍແລ້ວ ກະພາກັນມາດຶງພະຍາງມັນຕົ້ນຄືເກົ່າຊຸມເຈົ້າ. ເບິ່ງແມ ອັນມາດຶງພະຍາງມັນຕົ້ນ ທົ່ງມັນຕົ້ນນີ້ກະກວ້າງໆ ມາດຶງເປັນລອບສຸດທ້າຍໄດ້ນີ້ ລຽບຮ້ອຍແລ້ວໄດ້ນີ້ ກະຕຽມກັບລະ ດຶງພະຍາງຫາກະຊິແລ້ວມື້ກີ້ນີ້ຫັ້ນ. ເມື່ອຍ ເມື່ອຍຊຸມເຈົ້າ ມື້ນີ້ເບິດແຮງເລີຍ.